ສະບາຍດີເພື່ອນໆ ສະບາຍດີທຸກຄົນທີ່ຕິດຕາມຢູ່ໃນ channel ຂອງຕູ້ພຸດຢູ່ໃນມື້ນີ້ເນາະ. ແລ້ວກະມື້ນີ້ກະເປັນອີກມື້ໜຶ່ງທີ່ວ່າມາຕາມສັນຍາ ເພາະວ່າອັນນ່າ ທາງ ເຮົາວ່າຈັ່ງໃດເກາະ ທາງ Evo ເພິ່ນໄດ້ຮ່ວມກັນຈັດແຄມເປນຂຶ້ນມາ ກໍຄືໄລ ແລະ ແຊໃນສ່ວນຂອງເພຈຂອງ Evo ເນາະ. ແລ້ວກະຜູ້ໃດທີ່ວ່າໄດ້ໄລ ໄດ້ແຊ ແລ້ວກະຄອມເມັນຢູ່ໃນເພຈຂອງຕູ້ພຸດຮຽບຮ້ອຍແລ້ວ ຈະມີຊື່ມາເພື່ອຈັບລາງວັນເປັນເສື້ອຂອງ Evo ໜຶ່ງໂຕ. ແຕ່ວ່າມັນກະໜຶ່ງໂຕກະໜ້ອຍເນາະ ແຕ່ວ່າຄົນທີ່ມາຮ່ວມກິດຈະກຳຖືວ່າຫຼາຍ. ດຽວຕູ້ພຸດຊິແຖມໃຫ້ອີກໂຕໜຶ່ງເປັນ ມື້ນີ້ເຮົາຈະມີຢູ່ສອງລາງວັນທີ່ຈະມອບໃຫ້ເພື່ອນໆທີ່ຮັບຊົມຮັບຟັງຢູ່ນີ້. ຂໍອະນຸຍາດແຊແປັບໜຶ່ງເດີ. ນະ ນ້ອງຈິມมี่ ຈິມมี่ ສະບາຍດີ ສະບາຍດີຈິມมี่. ຫວັງວ່າຊິໄດ້ແມ່ນບໍ່? ຖ້າລຸ້ນນຳກັນວ່າມື້ນີ້ຊິໄດ້ບໍ່? ນ້ອງບີບີ ວັດທະນາ ໂອເຄນະ ຂໍໃຫ້ໄດ້ເດີ ຂໍໃຫ້ໄດ້ທຸກຄົນ. ໂອເຄ ຕອນນີ້ຕູ້ພຸດມີລາຍຊື່ທັງໝົດນະ ຕູ້ພຸດມີລາຍຊື່ທັງໝົດຄົນທີ່ຮ່ວມກິດຈະກຳຢູ່ໃນໂຕນີ້ແມ່ນມີທັງໝົດແມ່ນ 78 ຄົນ. ສະນັ້ນ 78 ຄົນຈະມີສິດລຸ້ນຢູ່ໃນນີ້ນະ 78 ຄົນຈະມີສິດລຸ້ນຢູ່ໃນນີ້. ດຽວມັນຈະເປັນກົງລໍ້ເນາະ ກົງລໍ້ນີ້ຈະໝູນ ມັນເປັນແອັບພລິເຄຊັນໂຕໜຶ່ງ ມັນກໍຈະໝູນໄປ. ຖ້າມັນຢຸດຢູ່ຊື່ຜູ້ໃດ ຜູ້ນັ້ນຈະເປັນຄົນທີ່ໄດ້ຮັບຂອງທີ່ລະນຶກເປັນເສື້ອຂອງ Evo ໄປໜຶ່ງໂຕ ແລະ ຕູ້ພຸດແຖມອີກໂຕໜຶ່ງເປັນສອງໂຕ. ແຕ່ວ່າຕູ້ພຸດຊິມີແບບຢູ່ແລ້ວແຫຼະ ແຕ່ວ່າບໍ່ຮູ້ວ່າຊິເປັນແບບໃດ ດຽວຊິໃຫ້ເນາະ. ມີນ້ອຍບອກວ່າຕູ້ພຸດຄືໜ້າໃສແທ້ ໃຊ້ແອັບເນາະ. ດຽວລອງບໍ່ໃສ່ແອັບເບິ່ງດູ ອັນນ່າ ຟິວເຕີເບິ່ງດູ ເອົາແບບໜ້າສົດ ນີ້ໜ້າສົດຈະເປັນແບບນີ້ ແມ່ນບໍ່? ໃສ່ໜ້າສົດເອົາດີກວ່າເນາະ. ໂອເຄ ເພື່ອບໍ່ເປັນການເສຍເວລາ ດຽວຕູ້ພຸດກໍຂໍປະກາດອີກເທື່ອໜຶ່ງເນາະ ກ່ອນເຮົາຊິມາສຸ່ມຈັບຫາຜູ້ທີ່ໂຊກດີສຳລັບມື້ນີ້ນະ. ສຳລັບຄົນທີ່ໄດ້ສັ່ງເສື້ອກັບຕູ້ພຸດໄປຫັ້ນນະ ຜູ້ໃດທີ່ສັ່ງເສື້ອໄປແລ້ວຫັ້ນນະ ລ່ວງໜ້າໄປແລ້ວຫັ້ນ ກໍສາມາດທະຍອຍມາຮັບເສື້ອໄດ້ເນາະ. ປົກກະຕິແມ່ນທຸກໆແລງປະມານ 5 ໂມງເຄິ່ງ ຮອດ 6 ໂມງເຄິ່ງ ຕູ້ພຸດຈະມາແລ່ນຢູ່ທີ່ບຶງທາດຫຼວງ. ເພື່ອນໆສາມາດແວະເຂົ້າມາຮັບໄດ້ເນາະ. ແຕ່ຖ້າຫາກວ່າຜູ້ໃດບໍ່ສະດວກມາຮັບຕອນໂມງນັ້ນ ສາມາດອິນບັອກມາຫາຕູ້ພຸດ ບອກວ່າໃຫ້ສົ່ງໃຫ້ ຫຼືວ່າຊິນັດມາເອົາຢູ່ແຖວຫ້ອງການຕູ້ພຸດບໍ່ ຊີ້ກະນັດມາເນາະ ເພື່ອເປັນການສ້າງຄວາມສະດວກໃຫ້ແກ່ໝູ່ເພື່ອນທີ່ສັ່ງເສື້ອມາເນາະ. ໂອເຄ ແຕ່ວ່າມື້ແລງນີ້ຕູ້ພຸດມີຄາວຽກໜ້ອຍໜຶ່ງ ຈະບໍ່ໄດ້ອອກມາແລ່ນ ສະນັ້ນຈະບໍ່ໄດ້ອັນນ່າ ເອົາເສື້ອມາຢາຍເດີ. ແຕ່ວ່າມື້ນີ້ ເພື່ອບໍ່ເປັນການເສຍເວລາ ດຽວເຮົາຂໍອະນຸຍາດສະປິນເພື່ອຫາຜູ້ທີ່ໂຊກດີ ສຳລັບກິດຈະກຳໄລແລະແຊຂອງ Evo ເນາະ. ໂອເຄ ມາເບິ່ງນຳກັນເດີ. ອັນນີ້ 78 ລາຍຊື່ຈະຢູ່ໃນກົງລໍ້ນີ້ນະ. ຂໍສຽງໄດ້ດູ. ປຶ້ງ ຄົນທີ່ໂຊກດີ ຄົນທີ່ໂຊກດີຄົນທຳອິດແມ່ນອາຕີເນາະ ອາຕີ ທີລະວົງ. ວ້າວ ໂຊກດີ ຮັບເສື້ອໂຕແລກຈາກ Evo ໄປເນາະ. ຂໍແຄປໜ້າຈໍກັນເດີ. ຄົນທີໜຶ່ງໄດ້ໄປແລ້ວ. ໂອເຄ ອີກຄົນໜຶ່ງທີ່ຈະໄດ້ເສື້ອໄປເນາະ ວ່າແມ່ນໃຜນະ ດຽວມາເບິ່ງລຸ້ນນຳກັນ. ຕຶດ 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 ນ້ອງລັດນ້ອຍ PTL ເນາະ. ໂອ້ ແລ່ນດີ ແລ່ນເກັ່ງ ແລ້ວຍັງໂຊກດີອີກເນາະ. ຂໍສະແດງຄວາມຍິນດີກັບນ້ອງລັດນ້ອຍເນາະ. ຂໍສະແດງຄວາມຍິນດີກັບນ້ອງລັດນ້ອຍເດີ ຄົນທີ່ໄດ້ເສື້ອໂຕທີສອງ. ບໍ່ເປັນຫຍັງ ໃຈຕູ້ພຸດໃຈໃຫຍ່ ໃຫ້ອີກໂຕໜຶ່ງຊະ ເປັນສາມໂຕເນາະ ເປັນສາມໂຕ ຢາກໃຫ້ ຢາກແຈກ ໃຫ້ອີກໂຕໜຶ່ງລະກັນເນາະ ເປັນສາມໂຕເດີ ໂຕທີສາມ ເບິ່ງວ່າຄົນທີ່ໂຊກດີຈະແມ່ນໃຜ. ມາລຸ້ນນຳກັນ ປຶບ ຍຶກ ຍຶກ ຕຶດ ຕຶດ ຄົນທີສາມທີ່ໂຊກດີແມ່ນນ້ອງໂກ້ ທຳມະວົງໄຊເນາະ ເປັນແຟນເພຈ ຫຼືວ່າເປັນຄົນທີ່ອອກມາແລ່ນເປັນປະຈຳຄືກັນເນາະ. ຂໍອະນຸຍາດແຄປໜ້າຈໍກັນເດີ. ໂອເຄ ສະນັ້ນກໍຂໍສະແດງຄວາມຍິນດີກັບທັງສາມຄົນທີ່ວ່າໄດ້ຮັບຂອງທີ່ລະນຶກເປັນເສື້ອຈາກອີໂວທັງສາມໂຕເລີຍເນາະ. ດຽວຕູ້ພຸດຊິຕິດຕໍ່ຫຼັງໄມໄປອີກເທື່ອໜຶ່ງວ່າ ທັງສາມຄົນນັ້ນ ຜູ້ໃດທີ່ຈະເປັນຄົນທີ່ໂຊກດີເນາະ ແລ້ວກໍຈະໄດ້ຕິດຕໍ່ເພື່ອມາຮັບເອົາເສື້ອຈາກຕູ້ພຸດໄປເນາະ. ສຳລັບມື້ນີ້ຕູ້ພຸດກະຂໍລາໄປກ່ອນ ເພາະວ່າມັນໃກ້ໂມງເລີກການເລີກງານແລ້ວເນາະ. ຫວັງວ່າທຸກຄົນຄົງຈະມີຄວາມສຸກກັບການເຮັດວຽກເຮັດງານ ເລີກງານແລ້ວກັບບ້ານ ພັກຜ່ອນຈັກໜ່ອຍ ອອກມາແລ່ນເພື່ອສ້າງຄວາມພູມຄຸ້ມກັນ ຄວາມແຂງແຮງໃຫ້ຮ່າງກາຍເນາະ. ສຳລັບມື້ນີ້ຕູ້ພຸດລາໄປກ່ອນ ຈະຕິດຕໍ່ຫາຜູ້ທີ່ໂຊກດີນຳຫຼັງເດີ. ບາຍບາຍ.